ເງິນຂອງທາງແມ່ເພັດມານີເນາະ ຈຳນວນສົມທົບນຳບ່າວຊຽງ ສົມທົບ ພີ່ນ້ອງ ເນາະ. ໂດຍ. ມີແຕ່ວ່າກະນຳບ່າວຊຽງນີ້ມີຢູ່ 6 ລ້ານ ແລ້ວກະລວມເປັນ 80 ແລ້ວເນາະ ເປັນ 10 ລ້ານແລ້ວພີ່ນ້ອງເອີຍ. ມີແຕ່ວ່າໄປເບິ່ງຕົວຈິງນຳກັນບາດນີ້ ເພາະວ່າຕອນນີ້ນີ້ຍັງບໍ່ກ້າເດັດໃບໄມ້ ບ່າວຊຽງບອກຕົງເລີຍ. ຍັງຕ້ອງເບິ່ງໄປຊະກ່ອນເນາະ. ເພາະເຮົາຕ້ອງເບິ່ງຕົວຈິງກ່ອນ. ຂອບຄຸນ ຂອບຄຸນທາງຜູ້ໃຫຍ່ເນາະ ທາງແມ່ເພັດ ມານີ ມານີເນາະ ໂດຍ ແລ້ວກໍທາງສະພານບຸນເຮົານຳເນາະ ທາງບ່າວແສນບ້ານເຮົານີ້ແຫຼະພີ່ນ້ອງເນາະ ໂດຍ ທີ່ໄດ້ມອບບຸນສົ່ງຕໍ່ໃຫ້ທາງບ່າວຊຽງນີ້ໄປດຳເນີນການເຂດຂອງທາງນ້ອງຫ້າງອີກເນາະ. ໂດຍ. ກໍຈັ່ງໃດກໍຂໍໃຫ້ທາງແມ່ເພັດພ້ອມຄອບຄົວ ແລະ ທາງສະພານບຸນເຮົານຳເນາະ ຈົ່ງມີແຕ່ ໂດຍ ສຸຂະພາບຮ່າງກາຍແຂງແຮງເດີເນາະ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດ ແລະ ປອດໄພ ຂໍໃຫ້ບຸນຮັກສາ ເທວະດາຄຸ້ມຄອງ ວຽກງານການສ້າງທຸລະກິດຕ່າງໆ ກໍຂໍໃຫ້ປະສົບຄວາມສຳເລັດເນາະ ຄ້າຂາຍບາຫຍັງກໍມີແຕ່ເປັນເງິນເປັນຄຳ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດຕະຫຼອດປີ ແລະ ຕະຫຼອດໄປເດີເນາະ. ໂດຍ ສາ ເນາະ ທຸເນາະ. ເອົາ ໂດຍ ແລ້ວກໍ ໂດຍ ຂອບໃຈຫຼາຍໆ ທາງບ່າວຊຽງເນາະ ສົ່ງຕໍ່ພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນບາດນີ້ເນາະ ກະຕອນນີ້ມີງົບແລ້ວ ດຽວທາງບ່າວຊຽງຊິໄປແຈ້ງໃນຊ່ອງອີກເທື່ອໜຶ່ງ ໂດຍ ແຈ້ງພີ່ນ້ອງນຳກັນ ແລ້ວກະມື້ອື່ນກະຊິໄດ້ເດີນທາງ. ອໍ ເດີນທາງມື້ອື່ນເນາະບ່າວຊຽງ. ເດີນທາງມື້ອື່ນ ແລ້ວເບິ່ງຕົວຈິງນຳກັນ ກະລຸຍແລ້ວພີ່ນ້ອງ ພ້ອມລຸຍນຳກັນບາດນີ້ ບໍ່ປະບໍ່ຖິ້ມກັນໄດ໋. ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະທ້ອງຟ້າແຈ້ງຈ່າງປ່າງ ພີ່ນ້ອງເອີຍເນາະ ຖືກໃຈຫຼາຍຄູ່ຫຼາຍຄົນທີ່ວ່າກ່ຽວເຂົ້າຢູ່ໄດ໋ແບບນີ້ ພີ່ນ້ອງເອີຍເນາະ. ກຳລັງມາຮອດວົງວຽນຕະຫຼາດແລງເດີ ພີ່ນ້ອງເດີ. ພໍດີນັດກັບບ່າວຊຽງ ພີ່ນ້ອງເອີຍເນາະ ນັດກັບບ່າວຊຽງໄວ້ ທາງບ່າວຊຽງເພິ່ນກໍອອກມາແຕ່ເຊົ້າແດ່ມື້ນີ້ ເພາະວ່າເພິ່ນຊິໄປ ເພິ່ນໄປສົ່ງລູກສາວເຂົ້າໂຮງຮຽນເນາະ ກໍເລີຍນັດເພິ່ນໃຫ້ໄປ ປຕທ ເດີວ່າຊັ້ນນະ ພີ່ນ້ອງເອີຍເນາະ. ພໍດີມີວຽກກັບເພິ່ນມື້ນີ້ ພີ່ນ້ອງເອີຍ. ທາງບ່າວແສນກໍຫຼັງຈາກທີ່ເຂົາແລ້ວວຽກເນາະ ແລ້ວວຽກກັບອັນບ່າວຊຽງກະຊິເຂົ້າຮ້ານສ້ອມລົດຕໍ່ອີກ ພີ່ນ້ອງເອີຍ. ຍັງບໍ່ທັນໄດ້ແລ້ວລົດກໍໄດ້ ເພາະວ່າມື້ນີ້ກໍບໍ່ຮູ້ວ່າຊິແລ້ວໄວ ຫຼືວ່າແລ້ວຊ້າແຫຼະ ພີ່ນ້ອງເອີຍເນາະ. ເພາະວ່າເບຣກເບິດ ເບຣກເບິດແຫຼະ ຄືເວົ້າວ່ານີ້ແຫຼະ ພີ່ນ້ອງເອີຍເນາະ ມັນກິນເຫຼັກກິນຈານຊີ້ນະ ກິນຈານເບຣກແຫຼະ ກໍເລີຍວ່າຊິຕ້ອງໄດ້ໄປເຈຍໃໝ່ ຫຼືວ່າຊຽນໃໝ່ເນາະ. ຊຽນໃໝ່ເນາະ. ຊຽນໃໝ່ ມັນເປັນຮ່ອງເປັນລອຍເດ້ ຖ້າເຮົາເອົາເບຣກໃໝ່ເຂົ້າໄປນະ ມັນຈະກັດ ມັນຈະກັດ ພີ່ນ້ອງເອີຍ. ພຸ້ນແຫຼະ ແລ້ວວຽກກັບບ່າວຊຽງກ່ອນ ພໍດີມີທາງຜູ້ໃຫຍ່ຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພາບກໍຄືເວົ້າແຫຼະ ພີ່ນ້ອງເອີຍເນາະ ມັນເປັນຈັ່ງໃດບຸນີ້ເນາະ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ຍັງບໍ່ທັນໄດ້ກິນເຂົ້າເຊົ້າຊ້ຳຕອນນີ້ກໍໄດ້ ແລ້ວອອກມາແຕ່ເຊົ້າແດ່ນະມື້ນີ້. ເຊົ້າອະ ຊິຮອດ 9 ໂມງແລ້ວ ເຊົ້າຕິ ເຊົ້າ ເຊົ້າຈັ່ງໃດວະ. ໂທ້ ພີ່ນ້ອງເອີຍ ດຽວໄປຮອດປ້ຳ ປຕທ ກ່ອນ ພີ່ນ້ອງເອີຍເນາະ. ພໍດີອັນແມ່ເພັດມານີເນາະ ຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ ເພິ່ນຝາກເງິນມາເນາະ ຝາກເງິນມາໃຫ້ບ່າວແສນ ສົ່ງມອບຕໍ່ໃຫ້ທາງບ່າວຊຽງເນາະ. ລຸ້ນເບິ່ງ ພີ່ນ້ອງເອີຍ ຊິເປັນຈັ່ງໃດ ແຕ່ວ່າຫາກເພິ່ນໃຫ້ເອົາໄປຊ່ອຍຄອບຄົວໜຶ່ງຫັ້ນນະ ແຕ່ວ່າຍັງບໍ່ທັນໄດ້ຮູ້ຊື່ເພິ່ນຈັກວ່າຊື່ແນວໃດ ພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນຊື່ແນວໃດ ແຕ່ວ່າເຂດນີ້ນະເປັນເຂດໃໝ່ທີ່ວ່າເພິ່ນກຳລັງຈະສົມທົບແບບວ່າເງິນຊ່ອຍຊີ້ນະ ພີ່ນ້ອງເອີຍເນາະ. ເຮົາກໍຍັງບໍ່ທັນໄດ້ຮູ້ຈັກຄັກປານໃດ ມີແຕ່ໄປຕິດຕາມເບິ່ງ ພີ່ນ້ອງເອີຍເນາະ. ຖາມໄຖ່ທາງບ່າວຊຽງເພິ່ນເພີ່ມເຕີມອີກກ່ອນ ວ່າທີ່ໄປທີ່ມາແນວໃດເນາະ. ທາງບ່າວແສນກໍຍັງບໍ່ທັນໄດ້ຮູ້ ພີ່ນ້ອງເອີຍ ເພາະວ່າເປັນເຂດນີ້ນະ ເປັນເຂດຢູ່ເຊໂປນເດີ ພີ່ນ້ອງເດີເນາະ ຢູ່ເຊໂປນພຸ້ນ. ແຕ່ວ່າທາງເຮົາກໍບໍ່ໄດ້ຂຶ້ນໄປ ພີ່ນ້ອງເອີຍ ພໍດີທາງແມ່ເພິ່ນບອກໃຫ້ມອບ ຫຼື ຫຼືວ່າສົ່ງຕໍ່ເນາະ ມອບສົ່ງຕໍ່ໃຫ້ທາງພໍ່ຊຽງ ເປັນສະພານບຸນຕໍ່ ພີ່ນ້ອງເອີຍເນາະ. ເພິ່ນຊິເອົາໄປຊື້ຫຍັງກະໄດ້ ແລ້ວແຕ່ທາງພໍ່ຊຽງຊິພິຈາລະນາ ພີ່ນ້ອງເອີຍເນາະ. ທາງເຮົາກະຍັງບໍ່ທັນໄດ້ຮູ້. ລົດຫຼາຍເດີ ມີອາການແປກໆມື້ນີ້ ພີ່ນ້ອງເອີຍເນາະ. ບໍ່ລົມອອກເລີຍ ຄືໝານກ່ອນໝູ່ແທ້ເນາະ ອາການແບບນີ້ ອາການແປກໆ ພີ່ນ້ອງເອີຍ. ອາການໃກ້ຄຽງຄືຊິໄຂ້ຈັບນີ້ແຫຼະ ຫຼືວ່າເປັນແບບຈັ່ງໃດດອກເນາະ ບອກບໍ່ຖືກ ບູບໆວາບໆນະ ບູບວາບ ໜ້າຈະໄດ້ກິນຢາລັດໄວ້ຢູ່ມື້ນີ້. ເດ້ ໃກ້ຊິຮອດແລ້ວ ພີ່ນ້ອງເອີຍ. ແດດຄັກອີ່ຫຼີມື້ນີ້ ແດດຝົນບໍ່ ຝົນຊິຕົກບໍ່? ບໍ່ວ່າ ກຳລັງກ່ຽວເຂົ້າກ່ຽວນ້ຳສະດວກສະບາຍເນາະ ແຕ່ລະຜູ້ແຕ່ລະຄົນກໍໄດ້. ເອົາກາຍໄປຈັກດອກ ເກືອບກາຍເດ້ ມັນຈະເວົ້າເນາະ ຕະເຫຼີດແຮງເລີຍບໍ່. ໂອ້ຍ ລົດກໍຫຼາຍ ລົດໃຫຍ່ຈີ້ກົ້ນຢູ່ ພີ່ນ້ອງ. ຫຼັງຈາກແລ້ວວຽກຕົວນີ້ກະຊິເຂົ້າຮ້ານຕໍ່ອີກ. ໂອ້ຍ ບໍ່ຮູ້ວ່າຊິເປັນແນວໃດແທ້ມື້ນີ້ເນາະ. ແລ້ວ ໂອ້ຍ ນີ້ເພິ່ນໃສ່ໃຫ້ ຖ້າພໍໄດ້ອັນ ຂັບມາຊື່ໆໄດ້ ພີ່ນ້ອງເອີຍເນາະ. ຮອດແລ້ວ. ລາວຢູ່ຢູ່ບໍ່? ຢູ່ໃນບໍ່? ນີ້ລາວຢູ່ໃນລົດເລີຍ. ຮະ? ໃນລົດເລີຍ. ແມ່ນບໍ່? ເອົາ ແມ່ນບໍ່? ວ່າຢູ່ໃນພຸ້ນນະ. ເຕີ ພີ່ນ້ອງເອີຍ ໄປລົງກ່ອນໄປ ເປັນຊິໜາວຈັ່ງໃດດອກເນາະ. ກິນນ້ຳກ່ອນ. ໂອເຄ ພີ່ນ້ອງເອີຍ ມາຮອດພໍດີເລີຍ. ໄດ້ແລ້ວບໍ່? ຈັ່ງໃດເດ້ມື້ນີ້ເນາະ ທາງບໍ່ຊຽງ ໂອ້ ລົມອອກແລ້ວ ອາການຕ່າງໆເລີຍເດ້ນີ້. ພີ່ນ້ອງເອີຍ ສະບາຍດີເດີ ທາງບໍ່ຊຽງ. ໂດຍ ວ່າໜາວກໍຄືບໍ່ແມ່ນໜາວ ວ່າຮ້ອນກໍຈັ່ງໃດເນາະ. ເປັນແບບ ແປກໆ ເປັນບູບໆວາບໆເລີຍດຽວນີ້ ບູບໆວາບໆແບບຈັ່ງໃດເນາະ. ເອົາ ສະບາຍດີອີກ ໂດຍ ໂດຍ. ຈັ່ງໃດເນາະ ອັນນີ້ບໍ່ໄດ້ພໍ້ໜ້າພໍ້ຕາແຕ່ເຫິງ ສົມບູນນີ້. ເອົ້າ ໂອ້ຍເນາະ ຄັນແນວແບ່ງໃຫ້ໄດ້ກໍຊິແບ່ງຢູ່ດອກ ພີ່ນ້ອງເອີຍ. ໂອ້ ນີ້ກໍນີ້ ສົມບູນທັງຄົນ ທັງສົມບູນທັງກະເປົາ. ໂອ້ຍ ຄືກັນ ກະເປົາກໍຄືກັນແຫຼະ ເລີ່ມ ອໍ ມັນຊິແປເດ້ນີ້. ຄັນວ່າຄົນສົມບູນນັ້ນ ແນວຕ່າງໆ ມັນຕ້ອງສົມບູນເບິດໃດ໋. ໂອ້ ຕ້ອງເບິ່ງໃນຄົນໃດ໋. ເມື່ອວານນີ້ກໍນີ້ ເຮັດເສັດຂ້ອຍອີກແລ້ວ. ເປັນຫຍັງອີກ? ເອົ້າ ເຂົ້າຮ້ານຍັງບໍ່ແລ້ວຢູ່ນີ້. ເອົ້າ ຈັ່ງວ່າແທ້ ເບຣກເດ້. ນີ້ຈະໄດ້ເອົາເຂົ້າໄປອີກຢູ່ມື້ນີ້ກະ. ເປັນຫຍັງນະ? ເບຣກເບິດ ເບຣກເບິດແຕ່ມັນຫາຈານມັນນະວ່າຊີ້ ມັນຫາ. ອໍ ພໍແຮງແລ້ວເຈົ້າຈະໄປເກຍຈານອີກກໍບໍ່ແມ່ນງ່າຍແທ້. ຈະໄດ້ໄປເກຍອີກ ແຕ່ວ່າມັນຢູ່ຂ້າງໃນພຸ້ນ. ບໍ່ແມ່ນ ຂ້າງໃນພຸ້ນນະ. ຂ້າງໃນ ແຕ່ວ່າຂ້າງນອກນີ້ບໍ່ເປັນຫຍັງ. ໄປສູນເຮົານີ້ບໍ່? ບໍ່ ຢູ່ສູນ ເມື່ອວານນີ້ເຂົາເຈົ້າປິດນະ ກໍເລີຍເຂົ້າໄປຮ້ານນັ້ນ ຕີວໄລ. ມື້ນີ້ໃຫ້ເພິ່ນໄດ້ເຮັດໃຫ້ແລ້ວ ເຮົາກໍຕ້ອງໄດ້ໃຫ້ເພິ່ນເຮັດໃຫ້ມັນແລ້ວເລີຍບັດນີ້ນະ ເພາະວ່າຍັງອີກຂ້າງໜຶ່ງເດ້ເບຣກນະ. ເບຣກມັນກໍສຳຄັນຄືກັນເດ້ ເບຣກລົດນີ້ ເພາະວ່າບາງເທື່ອນະ ເຮົາເຮັດວຽກນີ້ຢຽບຢ່າງດຽວ ບັດນີ້ມັນເບຣກມັນເບິດແລ້ວ ມັນໄປຢຽບກັບຈານພຸ້ນບັດນີ້. ມັນຊິເບິດຂ້າງໃນກ່ອນນະ ມັນກິນຈານເດ້. ມັນແບບບໍ່ເບິດພ້ອມກັນນະ. ແມ່ນ. ແຕ່ວ່າທາງນອກນີ້ບໍ່ ຄືເບຣກບໍ່ເບິດນີ້ເດ້. ແຕ່ວ່າທາງໃນນີ້ຈົນແບບກິນເຫຼັກເນາະ ເມື່ອວານນີ້ ກິນຂ້າງໃນພຸ້ນແຫຼະ. ແຕ່ວ່າ ໂອ້ ຕ້ອງໄປເກຍຈານ ໂອ້ຍ. ຂ້າງນັ້ນກໍເກືອບ ຂ້າງນັ້ນກໍ ແຕ່ວ່າລອດໄປຂ້າງໜຶ່ງ ແຕ່ວ່າຂ້າງນີ້ນະ ເອົາຈົນແບບ ປາໂທ້. ຍັງບໍ່ທັນແລ້ວຢູ່ເນາະ. ຍັງບໍ່ແລ້ວຢູ່ ນີ້ເພິ່ນໃສ່ເບຣກເກົ່າໃຫ້ນີ້ ພໍໄດ້ຂັບມາຊະກ່ອນນະນະ. ດຽວມື້ນີ້ກໍຊິໄດ້ໄປ ຈັກຊິໄດ້ໄປວຽກທາງໃດຕໍ່ພຸ້ນ ມື້ນີ້ກໍໄດ້. ໂອ້ ເລື່ອງລົດນີ້ເນາະ. ເອົາ ນັ່ງກ່ອນ ບໍ່ຊຽງເນາະ. ບໍ່ໄດ້ພໍ້ກັນແຕ່ດົນ. ເປັນຈັ່ງໃດ ກ່ຽວເຂົ້າກ່ຽວນ້ຳ? ຍັງ ຍັງ ຍັງຢູ່ບໍ່? ຫາກະກົ້ມ ອີກເຫິງເຕີບຢູ່ດອກ. ເຂົ້າງັນບໍ່? ໃສ່ເຂົ້າງັນບໍ່? ຈະເປັນເຂົ້າກາງວ່າຊັ້ນ. ຊ່ວງກາງຫາກໍກົ້ມ ຊ່ວງທ້າຍເດືອນນີ້ພຸ້ນແຫຼະ ປະມານຊ່ວງມໍ່ໆເຄິ່ງກາງເດືອນໜ້ານະ ພໍດີຍັງ ມັນຈັ່ງວິດກັບຝົນແດ່ເນາະ ວິດໜ້າຝົນແດ່ບໍ່ ວິດກັບໜ້າຝົນແດ່ ພີ່ນ້ອງເອີຍ. ຊ່ວງນີ້ຜູ້ໃດໄດ້ກ່ຽວໄວກໍ ຫ້ວຍ ປຸບຫອບນຳກໍບໍ່ທັນບາງເທື່ອ ແລ່ນນຳຝົນເນາະ. ໂອ້ຍ ແຕ່ກ່ຽວເຂົ້າ ເມື່ອຍນຳກ່ຽວກໍພໍແຮງ ແລ່ນນຳຝົນອີກ ຍັງມີວ່ານຳຝົນອີກ. ເປັນຈັ່ງໃດຊະ ຊ່ວງນີ້ໄປທາງໃດແດ່ ບໍ່ຕຽງ? ກໍຄືເກົ່າ ເດີນທາງໄກຄືເກົ່າ. ໄປທາງເຊໂປນພຸ້ນບໍ່? ແມ່ນ ເຊໂປນ ເມືອງນອນ. ພຸ້ນແຫຼະ ໝ່ອງເຄີຍໄປແຕ່ເກົ່າ ເພາະວ່າຢູ່ເຂດບ້ານເຮົາກໍຈັກຊິໄປທາງໃດເດ້ ເຮົາໄປເບິດແຫຼະແຖວນີ້ກໍ ຄືວ່າຢາກ ຫ້ວຍ ສ່ຳວ່າຢາກທົ່ວເຖິງເບິດແລ້ວເນາະ. ແມ່ນ ເພາະວ່າມັນປີສອງປີແລ້ວບໍ່ເນາະ ເຮົາກໍມາເຂດນີ້ ແຕ່ກ່ອນເຮົາກໍຢູ່ຂອບເຂດແຖວບ້ານເຮົາເນາະ ບໍ່ໄດ້ໄປໄກ ບໍ່ໄດ້ເດີນທາງໄກ. ດຽວນີ້ກໍມີແຕ່ບຸກເສັ້ນທາງໄກ ຫຼາຍສິ່ງຫຼາຍຢ່າງ. ແຕ່ວ່າທາງບໍ່ແສນກໍຊ່ວງນີ້ກໍຢູ່ນີ້ແຫຼະ ແຖວເຂດເມືອງຊົນ ຊົນບູລີ. ໄປທາງເມືອງຊົນບໍ່? ແຕ່ວ່າງານການກໍຄືວ່າແຫຼະ ມັນກໍບໍ່ຄ່ອຍນັ້ນປານໃດແຫຼະ ພີ່ນ້ອງເອີຍເນາະ. ພໍໄດ້ໄປເລື້ອຍໆຫັ້ນແຫຼະເນາະ ບໍ່ວ່າແບບຍັງບໍ່ໄດ້ໜັກປານໃດນະ ໄປເລື້ອຍໆ ຕາມບາງຈຸດເນາະ. ແຕ່ວ່າ ໂອ້ຍ ກັນຫັ້ນແຫຼະ ນີ້ກໍມັນໄປຕາມພາວະໜ່ວຍໂລກໝູນ ເຮົາຍັງນຳໜ່ວຍໂລກບໍ່ທັນ ແຕ່ວ່າເຮົາໃຫ້ໜ່ວຍໂລກນຳເຮົາທັນນະ ຊິໄຄຢູ່. ບາງເທື່ອບາງທີກໍມັນເວົ້າໄດ້ເນາະ ເພາະວ່າບໍ່ຄ່ອຍເດີນທາງຂຶ້ນໄປເໜືອເນາະເຈົ້າ. ແມ່ນເນາະ ກໍບໍ່ໄດ້ໄປ ພີ່ນ້ອງເອີຍເນາະ ແຕ່ວ່າກໍຢາກໄປຢູ່ ແຕ່ວ່າມັນກໍ ມັນແບບວ່າເຮົາຍັງບໍ່ມີເຂດທີ່ແບບວ່າຍັງບໍ່ທັນມີວ່າຊັ້ນຊະເນາະ ທີ່ວ່າຜູ້ໃຫຍ່ເພິ່ນບອກວ່າໃຫ້ໄປເຂດນັ້ນເຂດນີ້ຈັ່ງຊີ້ນະ ກໍອີກຢ່າງເຮົາກໍບໍ່ໄດ້ໄປແມ່ນບໍ່ລະ ເຮົາກໍບໍ່ຄ່ອຍໄດ້ໄປຖ່າຍໄປ. ມັນຢູ່ທີ່ກັບຈຸດເຮົາເດ້ ຖ້າວ່າຈຸດໃດຈຸດໜຶ່ງເຮົາໄປກໍເພິ່ນກໍຕິດຕາມ. ກັບອີກຢ່າງ ຄັນຄືວ່າເຮົາໄດ້ຂຶ້ນໄປ ມັນກໍອາດຈະພໍ້ຢູ່ເນາະ ເຮົາບໍ່ຄ່ອຍໄດ້ຂຶ້ນໄປຊີ້ນະ ເຮົາອາດຈະ ຄັນວ່າເຮົາມີໂອກາດໄດ້ຂຶ້ນໄປ ກໍອາດຈະໄປພໍ້ເຂດໃດເຂດໜຶ່ງ ກໍມັນກໍອັນຢູ່ ແຕ່ວ່າຊ່ວງນີ້ບໍ່ໄດ້ໄປເລີຍ. ສ່ວນຫຼາຍກໍໄປກັບພະອາຈານມາ ພະອາຈານມາກໍໄປຢູ່ຫັ້ນນະ. ຄືວ່າໃນການເດີນທາງນີ້ກໍ ຫ້ວຍເນາະ ໃຊ້ງົບຫຼາຍແລ້ວເນາະ ວ່າຊີ້. ໂອ້ ຄືຮູ້ກັນນັ້ນແຫຼະ ເພາະວ່າມັນໄລ່ມາເບິດນີ້ ມັນກໍ ເຮົາໃຊ້ຈ່າຍມັນຫຼາຍຢ່າງເນາະ. ສະເພາະເຮົາຊ່ວຍເຫຼືອເບື້ອງຕົ້ນນີ້ ມັນກໍຂອງແນ່ ແລ້ວກໍຫ້ອງຄ່າເຊົ່າຄ່າກິນມື້ຕໍ່ມື້ ມື້ຕໍ່ມື້. ເຮົາໄປ ຄືວ່າເຮົາຊິຫຼາຍເຂດ ເຮົາກໍຊ່ວຍຫຼາຍເຂດຢູ່ແລ້ວ. ມັນຈຶ່ງເອົາງ່າຍໆຊະ ກໍແລ້ວກໍເຮົາຊ່ອຍ ເຮົາຖ່າຍຫຼາຍເຂດ ເຮົາກໍຍິ່ງຊ່ວຍເຫຼືອເບື້ອງຕົ້ນຫຼາຍເນາະ. ແມ່ນ ມັນຂຶ້ນຢູ່ກັບເຮົາເບິດນັ້ນແຫຼະ ນີ້ກໍ ເພາະວ່າການໃຊ້ຈ່າຍນີ້ກໍບໍ່ເວົ້າເຖິງຄ່າຄອງຊີບ ຄ່າການກິນການຢູ່ນີ້ມີແຕ່ເພີ່ມຂຶ້ນໄດ໋. ບໍ່ໄດ້ລົດປະລິມານໄດ໋ ມີແຕ່ເພີ່ມຂຶ້ນເລື້ອຍໆຕິ. ຄ່າເຄື່ອງຄ່າຂອງກໍແພງຊຸມື້ນີ້ເນາະ. ຢູ່ໃນກິນກໍແຕ່ກ່ອນກໍ 30 ເຝີໜຶ່ງກໍຖ້ວຍ 40 50 ແລ້ວ ດຽວນີ້ກໍ ໂອ້ຍ ແຕ່ອັນຄຸນນະພາບກໍຄືເກົ່າ ແຕ່ວ່າເຂົາເຈົ້າ ເພີ່ມແຕ່ລາຄາຂຶ້ນໄປເນາະ ລາຄາຊື່ໆນະ. ໂດຍ ໂດຍ ມັນເປັນ ຈັ່ງໃດກໍສູ້ໆຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ເຮັດຈັ່ງໃດກໍ ແລະກໍມື້ອື່ນວ່າຊິເດີນທາງໄປລຸຍງານຕໍ່ອີກ ບໍ່ແຊນ. ມື້ນີ້ຊິຂຶ້ນໄປພຸ້ນບໍ່? ແມ່ນ ໄປເຊໂປນຄືເກົ່າຫັ້ນແຫຼະ. ອໍ ກໍຫຼັກໆໄດ້ກໍເຂດທາງກຳລັງຮ້ອນແຮງນະ ຄັນຊິເວົ້າກະ ກຳລັງທີ່ພີ່ນ້ອງເພິ່ນກຳລັງຕິດຕາມ ຖືວ່າເປັນອີກເຂດໜຶ່ງທີ່ເຂດແບບວ່າໃຫ້ຄວາມສົນໃຈ. ຄັນຍົກຕົວຢ່າງກໍແບບຄືລະຄອນ ຄືເຮົາເບິ່ງໜັງຊ່ອງເຈັດຫັ້ນແຫຼະ. ໂອ້ ມື້ໃດນີ້ ປຽບທຽບແບບເໝືອນລະຄອນເລີຍບໍ່ໂຕນີ້ນະ? ແຕ່ວ່າໂຕນີ້ເລື່ອງຈິງໂຕນີ້ເນາະ. ອັນນີ້ເລື່ອງຈິງເດ້ ອັນນີ້ບໍ່ໄດ້ສ້າງບໍ່ໄດ້ຫຍັງ ອັນນີ້ເລື່ອງຈິງໂລດເດ້. ເຈັບກໍຄືເຈັບ ລົ້ມກໍຄືລົ້ມໂລດເດ້ນີ້ນະ ໄປບໍ່ລອດກໍຄືຈົບໂລດເດ້. ເປັນຈັ່ງໃດເນາະ? ຄືເຫັນບໍ່ ຂ້ອຍໄປຂີ່ລົດໄປກໍບໍ່ຊອນ ຕົກຫ້ວຍນະ ຂີ່ລົດຈັກໄປໄດ໋. ຂຶ້ນວ່າຊິຂຶ້ນໄປນຳເຂດນີ້ລະ. ເອົາ ລາວຢູ່ແບບໃດອັນນີ້ນະ? ແຕ່ກ່ອນນັ້ນເຂດໜອງຮາກນີ້ແຫຼະ ແຕ່ກ່ອນ ໜອງຮາກບໍ່? ເພິ່ນຊື່ໜອງຮາກບໍ່? ແມ່ນ ລາວ ຊື່ ນີ້ແຫຼະວ່າ ຊື່ໜອງຮາກ ວ່າຊິຖາມທາງບໍ່ຊຽງຢູ່ ພີ່ນ້ອງເອີຍເນາະ. ເຂດນີ້ແຫຼະ ພີ່ນ້ອງເອີຍ. ນ້ອງຮາກເນາະ ຊື່ເພິ່ນເນາະ ຊື່ຫ້າງ ຊື່ຫ້າງເນາະ ແມ່ຮ້າງນະ ເອົາງ່າຍໆ ສົມມຸດ ໂອ້ ມັນຈັ່ງເອີ້ນໃນນາມແບບວ່າມັນຈັ່ງຊັດເຈນ ແມ່ຮ້າງແບບຊີ້ກໍໄດ້. ອໍ ແຕ່ວ່າເພິ່ນຊື່ນະ ຊື່ຫ້າງ ຊື່ຫ້າງ. ບາງຄົນກໍວ່າຊື່ຫ້າງ. ຄັນຫ້າງນະ ມັນຄືຫ້າງພາລາກອນ ຫ້າງໄປແບບນັ້ນ. ແຕ່ວ່າອັນນີ້ບໍ່ແມ່ນ ອັນນີ້ຮ້າງເນາະ. ຮ້າງນະ ແມ່ຮ້າງ ແມ່ຮ້າງເນາະ. ປະມານນີ້ແຫຼະ ພີ່ນ້ອງເພິ່ນຢາກໃຫ້ປ່ຽນຊື່ຢູ່ ແຕ່ວ່າຫາກເບິ່ງກ່ອນເນາະ ເບິ່ງກ່ອນ. ເປັນຈັ່ງໃດ ອັນຕອນນີ້ເພິ່ນກະມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຫຍັງເບື້ອງຕົ້ນແດ່ແລ້ວບໍ່? ຕອນນີ້ມີແຕ່ງົບນຳບໍ່ຊຽງນີ້ມີຢູ່ 6 ລ້ານກີບ. 6 ລ້ານບໍ່? ແມ່ນ ທາງແມ່ເພິ່ນຝາກມາວ່າຢາກໃຫ້ເຮັດທີ່ພັກທີ່ເຊົາໃຫ້ລາວແຫຼະ ເພາະວ່າບໍ່ຖືກກັນກັບແມ່ຍ່າ. ໂອ້ ເພາະວ່າແມ່ຍ່າຄຸມນະ ຕອນນີ້ນະຄຸມ ບໍ່ຢາກໃຫ້ລູກອອກມາໄວເທົ່າໃດຍິ່ງດີ. ອໍ ໄວເທົ່າໃດຍິ່ງດີ. ຄືລູກໃພ້ນະບໍ່? ແມ່ນ ລູກໃພ້ນະ ກັບລູກຊາຍນະ. ລູກໃພ້ນະບໍ່ຖືກກັນກັບແມ່ຍ່າບໍ່ ຫຼືວ່າຈັ່ງໃດ? ເອົາງ່າຍໆຊະ ແມ່ຍ່ານະໃຫ້ລູກແຍກເຮືອນຕ່າງໄດ໋. ອໍ ບໍ່ເຖິງກັບວ່າບໍ່ຖືກດອກ. ບໍ່ແລ້ວກະເພິ່ນມີຄອບຄົວ. ແມ່ນ. ເພິ່ນມີຄອບຄົວແລ້ວຕ້ອງແຍກອອກເລີຍ. ຄ້າຍໆວ່າຄົນຢູ່ທາງເໜືອນັ້ນ ຖ້າວ່າມີລູກມາແລ້ວນີ້ ເພິ່ນຢາກໃຫ້ແຍກໂລດໄດ໋. ອໍ. ມັນຊິເປັນແນວນັ້ນໄດ໋ ບໍ່ຄືບ້ານເຮົາເດ້ ບ້ານເຮົາຄຸຍກັນຢູ່ກ່ອນກໍໄດ້ລູກ. ບ້ານເຮົາບັດຍັງພໍຢູ່ພໍເຊົາຢູ່ໄປ ຊ່ຳ ນີ້ ຊ່ຳຫາໄດ້ເນາະ. ລາວບັດມີແຕ່ເສົາບັດນີ້ ໄປອອກໄປ ປະມານນີ້ນະ. ແບບວ່າຕັ້ງໂຕແທບບໍ່ທັນເລີຍນະເນາະ. ແລ້ວລາວຈັ່ງຫອບລູກຫອບເຕົ້າ ລາວຈັ່ງເມືອກ່ອນໜ້ານະ ຂ້ອຍເຈີຂ້າງທາງນະ. ເຮືອນລາວບັດມີແຕ່ເສົາເດ້ ຕັ້ງຂະມຸກຢູ່ຊິ. ແຕ່ວ່າເຮືອນເພິ່ນນີ້ ເພິ່ນຕັ້ງເສົາໄວ້ແລ້ວ. ເສົາກໍຍັງບໍ່ໂອເຄປານໃດດອກ ເພາະວ່າເຮົາຍັງຕິດຕາມຢູ່ນະ ບໍ່ແຊນ. ແຕ່ວ່າເວົ້າເຖິງກ່ອນໜ້າ ກຳລັງຊິສ້ອມແຊມ ຫຼືວ່າຕໍ່ເຕີມໃຫ້ເພິ່ນໃໝ່ເນາະ. ໂອ້ ແລ້ວກໍຂຶ້ນໄປເບິ່ງຕົວຈິງນຳກັນວ່າ ທາງຜູ້ໃຫຍ່ເພິ່ນກໍຝາກເງິນມາ ແລ້ວວ່າຢາກໃຫ້ຕໍ່ເຕີມເຮັດກະຕູບ ບໍ່ເຖິງເຮັດເຮືອນໃຫຍ່ດອກ. ແຕ່ວ່າມັນກໍ ຢູ່ໃນເສົາກ່ອນເນາະ. ແຕ່ວ່າມັນກໍມີຫຼາຍສຽງຫຼາຍທາງ ມັນເລີຍທຳໃຫ້ເຮົາຍັງບໍ່ກ້າເດັດໃບໄມ້ລົງນະ ຕອນນີ້ຍັງຢາກໃຫ້ຕັ້ງກ່ອນ. ເປັນຫຍັງຈັ່ງວ່າຊັ້ນ ເພາະວ່າຖ້າເຮົາປຸກສ້າງໄປແລ້ວນີ້ ມັນເປັນທີ່ດິນໃຫ້ແມ່ຍ່າກັບພໍ່ປູ່ລາວ. ໂອ້ ບາງເທື່ອປຸກຢູ່ຫັ້ນ ບັດມື້ໃດມື້ໜຶ່ງມາປຸກດີມາ ແມ່ຍ່າຮ້າຍໄລ່ໜີ ບັດຊິຫຍຸ້ງອີກນະ ບໍ່ແຊນ. ມັນຊິຍາກຕົວນີ້ເນາະ. ດິນຂອງແມ່ຍ່າ. ຄືດິນ ແມ່ນ ດິນຂອງແມ່ຍ່າ. ຄັນແມ່ຍ່າ ລາວບໍ່ແບ່ງ ຫຼືວ່າບໍ່ຂາຍບໍ່ຫຍັງໃຫ້ບໍ່ເນາະ? ມັນກໍຂາຍ ມັນກໍອີກບໍ່ເປັນອັນບໍ່ ມັນຂາຍກໍຢູ່ໃກ້ກັນນີ້ຄືເກົ່າໄດ໋. ມັນຕ້ອງແບບວ່າອັນໂລດເນາະ. ຄັນວ່າ ແລ້ວຈັ່ງວ່າເບິ່ງຕົວຈິງນຳກັນອີກວ່າມື້ອື່ນນີ້ ມັນຈັ່ງໄດ້ເບິ່ງ ຕ້ອງເບິ່ງໄປຊະກ່ອນເນາະ. ແມ່ນ ຕ້ອງເບິ່ງຕົວຈິງ. ຂະໜາດຂ້ອຍເວົ້າວ່າ ຕາມຂ້ອຍຄິດໄດ໋ ພີ່ນ້ອງເພິ່ນກໍຄິດວ່າ ຕາມຂ້ອຍຄິດວ່າຊິຂຶ້ນໄປຖາມທາງແມ່ຍ່າລາວໂດຍຕົງວ່າ ດິນທີ່ຈະປຸກເຮືອນໃຫ້ລູກນີ້ ໃຫ້ ຊິມອບໃຫ້ລູກແທ້ບໍ່ ຫັ້ນນະ ຊິຢູ່ດີບໍ່ເນາະ. ແມ່ນ ຖ້າລາວເວົ້າວ່າ ແມ່ນ ຂ້ອຍຊິໃຫ້ລູກຂ້ອຍປຸກນອນຢູ່ນີ້ ເຊົ່າຢູ່ນີ້ ແຕ່ຂ້ອຍກໍຍັງຄິດຢູ່ເດ້ ອະນາຄົດນີ້ຍັງຢ້ານລາວໄລ່ໜີຢູ່ເດ້. ຫຼືວ່າເຮົາເຮັດໃບນັ້ນບໍ່ ວ່າຊິເຮັດໃບຢັ້ງຢືນ ຫຼືວ່າ ມັນເຮັດບໍ່ໄດ້ ມັນເປັນ ມັນກໍເປັນ ເອົາວ່າມອບໃຫ້ ໃຫ້ແບ່ງໃຫ້ຊື່ນະ. ບໍ່ ມັນໃບຕາດິນມັນອ້ອມເບິດເລີຍເດ້. ອໍ ມັນບໍ່ໄດ້ ມີແຕ່ວ່າ ຖ້າມີແຕ່ເວົ້າຄຳຈາຄຳປາກ ເຮົາເປັນສັກຂີພະຍານວ່າ ແລ້ວກໍເອົາຫຼັກເອົາມາຝັງຄືບ້ານເຮົາຫັ້ນແຫຼະ. ອໍ ນີ້ເດີ ແບ່ງໃຫ້ເທົ່ານັ້ນເທົ່ານີ້ ແຕ່ວ່າມັນຖາມວ່າ 100 ມັນຍັງ 50 50. ບໍ່ ແລ້ວກໍຕອນນີ້ນະ ຍັງຕັດສິນໃຈຍາກຢູ່ເນາະ ວ່າຍັງຕັດສິນໃຈບໍ່ໄດ້ເນາະ. ຍັງຕັດສິນໃຈບໍ່ໄດ້ ຂ້ອຍຍັງເວົ້າຢູ່ ເພາະວ່າຊິເຮັດບັດຢ້ານໃນຕະຂໍໂຕນີ້ເນາະ. ຢ້ານໂຕນີ້ເດ້ ເພາະວ່າມັນເຄີຍມີແຜແຫຼະ ພີ່ນ້ອງເພິ່ນກໍເຫັນວ່າ ຄືນີ້ແຫຼະ ຄືວ່າຂ້ອຍຊິໄປຂຶ້ນໄປຖາມວ່າແມ່ຍ່າລາວວ່າ ເຈົ້າຊິໃຫ້ລູກເຈົ້າແທ້ບໍ່? ຄັນລາວເວົ້າວ່າໃຫ້ແທ້ ຢູ່ນີ້ແຍກເຮືອນຕ່າງ ບໍ່ມີຫຍັງດອກ ກໍຍັງຄິດຢູ່ເດ້ວ່າແທ້ເດ້. ຍັງກັງວົນໃຈຢູ່ເນາະ. ເອົ້າ ບາງມື້ໃດມື້ໜຶ່ງມາໃຈຮ້າຍເຮັດແນວເນາະ. ໂອ້ຍ ແມ່ນຢູ່ວ່າຕອນນີ້ເນາະ. ປຸກໃນດິນແລ້ວເດ້. ແມ່ນ ຄວາມດີກັນເວົ້າໄດ້ຢູ່ເນາະ. ປຸກໃນດິນແລ້ວບັດວ່າ ໃຫ້ມ້າງເອົາໂລດ ພໍແຮງແລ້ວເນາະ. ແລ້ວຂ້ອຍຍັງວ່າຍັງເປັນເຄສທີ່ຍັງໜັກໃຈຢູ່ ຍັງບໍ່ກ້າຕັດສິນໃຈ. ຫຼືວ່າເລື່ອງຄືວ່າດິນນີ້ເນາະ ຫຼືວ່າຊື້ດິນທີ່ຫຍັງກ່ອນໃຫ້ເພິ່ນໃໝ່ບໍ່ ຫຼືວ່າຈັ່ງໃດເນາະ. ນັ້ນແຫຼະ ຍັງວ່າ ເຮົາ ຫຼືເຮົາຍັງບໍ່ທັນໄດ້ມີງົບໂຕນີ້ເນາະ. ກະຫຼັກປັດໄຈເລີຍກະພີ່ນ້ອງວ່າຢາກໃຫ້ຊື້ທີ່ດິນໃຫ້ລາວໃໝ່. ອໍ ຊື້ທີ່ດິນ ເພາະວ່າຖ້າວ່າໄດ້ຊື້ທີ່ດິນໃຫ້ລາວໃໝ່ ມັນກໍຊິເປັນການຕັດບັນຫາທຸກຢ່າງເລີຍເນາະ. ຕັດເລີຍເລີຍ ຕັດເປັນຄອບຄົວຂອງລາວເລີຍ. ເພາະມັນເປັນຂອງເພິ່ນເອງເລີຍຊີ້ນະ. ຂຶ້ນຊື່ຂອງ ອັນນີ້ຖ້າເຮົາຢູ່ແບບຊັ້ນນະ ມັນກໍຍັງແບບວ່າຍັງບໍ່ຄັກໃຈປານໃດເນາະ. ແມ່ນ ເອົ້າ ມັນຄົນເຮົາເນາະ ມີແມ່ດີກໍດີ ມີແມ່ບໍ່ດີກໍຄືເວົ້າແຫຼະເນາະ. ເຮົາກໍຮູ້ກັນຢູ່ແລ້ວ ຄົນເຮົາ ພີ່ນ້ອງເອີຍ ເນາະ ມີຫຍັງແນ່ນອນໄດ້ ບໍ່ຄືກັນ. ນີ້ລູກຫຼາຍຄົນ ບັດລູກຜູ້ນີ້ບັດໄດ້ຮັບໄດ້ດີ ບັດແລ່ນໄປຫາຜູ້ນີ້ ບັດໝໍບໍ່ໄດ້ດີ ບັດຕາຍໄດ້ລາວວ່າຊີ້. ຄືລາວນີ້ມີຄອບຄົວກັນນີ້ກຳລັງມີບໍ່ ຫຼືວ່າແບບ ໄດ້ລູກແລ້ວໄດ້ບໍ່? ໄດ້ລູກແລ້ວແມ່ນບໍ່? ໄດ້ລູກແລ້ວ 6 ເດືອນລູກແລ້ວນະ. ລູກກໍນັ່ງກິນນົມຢູ່ ຍັງບໍ່ຈັກຫຍັງດອກ. ຜົວລາວນະ ຜູ້ຫຍັງ ອັນຂ້ອຍເບິ່ງໃນຄລິບນະ ຢູ່ ອັນນັ່ງຢູ່ນຳກັນນະບໍ່? ແມ່ນບໍ່? ຄົນນັ້ນແຫຼະ. ຜົວລາວນັ້ນກໍອາຍຸກໍຊິປະມານ 18 ປີນີ້ແຫຼະ ເມຍ 19. ມັນຊິເວົ້າກໍອາຍຸກຳລັງເລີ່ມສ້າງຄອບຄົວ ແຕ່ວ່າມາເຈີແບບຊີ້ໂລດ ຜົວກໍເວົ້າຫຼາຍກໍບໍ່ໄດ້ ຜູ້ເປັນຜົວ ຊິເວົ້າທາງແມ່ບັດເປັນແມ່ຕົວເອງ ບັດຊິບໍ່ຮັກລູກຮັກເມຍບັດ ມັນບັດບໍ່ໄດ້ອີກບາດ. ບາດແລ້ວກໍຄືເມຍນີ້ເພິ່ນມາຢູ່ນຳຜົວເນາະ ມາເຮືອນຜົວເນາະ ມາເຮືອນຜົວ ແຕ່ວ່າກໍຕ້ອງມາແລ້ວເພິ່ນຕ້ອງໃຫ້ແຍກອອກເນາະ. ແມ່ນ. ເພິ່ນກໍຕ້ອງໃຫ້ແຍກເປັນຄອບຄົວໃຜມັນຊີ້ນະເນາະ ບາດແລ້ວກໍ ຄົນເໜືອນະເພິ່ນ ສ່ວນຫຼາຍຊິປະມານແບບນີ້ ສ່ວນຫຼາຍນະມີແຕ່ ແລະມີຄອບຄົວແລ້ວຕ້ອງໄດ້ແຍກອອກໂລດເນາະ. ແມ່ນ ຕອນເອົາກັນໃໝ່ໆກໍມີແຕ່ຜູ້ຍິງມາເຮືອນຜົວ ພໍໄດ້ລູກໄດ້ເຕົ້າແລ້ວກໍພໍ່ແມ່ເພິ່ນກໍໃຫ້ແຍກເຮືອນຕ່າງ ໃຫ້ສ້າງຄອບຄົວໃໝ່ຈັ່ງຊີ້ນະ. ອັນນີ້ກ່ອນໜ້າກໍກ່ອນຊິອັນນັ້ນນັ້ນ ບັດມີແຕ່ເສົາເຮືອນລາວນະ ບັດໃຫ້ລູກໃພ້ອອກຫັ້ນນະ ອອກໄປລາວບໍ່ມີໝ່ອງຢູ່ ລາວເລີຍຫອບລູກຫອບເຕົ້ານັ້ນ ເມືອບ້ານແມ່ລາວກ່ອນ ມື້ນັ້ນນະ ປະມານນັ້ນນະ. ໂດຍ ເອົາ ສາພີ່ນ້ອງເອີຍ ມີແຕ່ຈັ່ງຊັ້ນແຫຼະ ສາພີ່ນ້ອງເອີຍເນາະ. ກະມື້ນີ້ທີ່ວ່າທາງບໍ່ແສນນັດບໍ່ເຊງເພິ່ນມາ ກະພໍດີວ່າມີທາງແມ່ເພັດ ແມ່ເພັດມະນີ ຢູ່ທາງຕ່າງປະເທດ ພີ່ນ້ອງເອີຍ ເພິ່ນກໍໄດ້ເບິ່ງໄດ້ຊົມ ຫຼືວ່າເບິ່ງຄລິບຂອງບໍ່ຊຽງຫັ້ນແຫຼະ ພີ່ນ້ອງເອີຍເນາະ. ເຫັນແລ້ວກໍເພິ່ນອີ່ຕົນສົງສານ ເພິ່ນກໍເລີຍຝາກເງິນມາສົມທົບນຳ ພີ່ນ້ອງເອີຍເນາະ. ໂດຍ ວ່າຊິໃຫ້ມອບໃຫ້ທາງບໍ່ຊຽງ ໃຫ້ໄປຈັດແຈງເອົາວ່າຊິຊ່ອຍໃນເລື່ອງໃດ ກໍແລ້ວແຕ່ທາງບໍ່ຊຽງຊິຊື້ກັນນະ ບໍ່ຊຽງ ກໍຊິມອບໃຫ້ທາງບໍ່ຊຽງເລີຍແຫຼະ ພີ່ນ້ອງເອີຍເນາະ. ໂອ້ ເພາະວ່າເຮົາກໍຜູ້ໃດຄຳວ່າມີໂອກາດກໍຈັ່ງຊິຂຶ້ນໄປ ແມ່ນ ຂຶ້ນໄປ ຖາມຕົວຈິງເບິ່ງເນາະ ວ່າເປັນຈັ່ງໃດ. ສ່ວນຫຼາຍກໍບໍ່ຄ່ອຍໄດ້ຂຶ້ນໄປ ພີ່ນ້ອງເອີຍເນາະ ຢາກມີໂອກາດກ່ອນຈັ່ງຊິຂຶ້ນໄປ. ກໍຂຶ້ນໄປກໍເຕັມທີ່ປະມານ 10 ມື້ພຸ້ນແຫຼະ ຂ້ອຍຢູ່ນະ. 10 ມື້ 10 ມື້ລ່າສຸດນີ້ ບໍ່ໄດ້ຢູ່. ສ່ວນຫຼາຍ ຄືມັນກັບໄປກັບມາກໍເຮົາລົງມາພີ້ ເຮົາກໍບໍ່ຈັກທາງໄປນີ້ເດ້. ມັນວຽກງານເຮົາກໍ ແມ່ນ ສ່ວນຫຼາຍວຽກເຮົາຢູ່ທາງພຸ້ນເນາະ. ແມ່ນ ເຮົາຫາວຽກຢູ່ພຸ້ນ. ທາງບ່າວບຸນ ບ່າວຈັນ ເພິ່ນກໍໄປທາງນັ້ນບໍ່ຢູ່ນີ້? ແມ່ນ ຢູ່ເຂດດຽວກັນໝົດເລີຍ. ໂອ້ ຢູ່ໃນເຂດນັ້ນເນາະ ກັນໝົດເລີຍ. ບ່າວບຸນເພິ່ນຍັງຢູ່ພຸ້ນບໍ່ ຫຼືວ່າລົງມາແລ້ວ? ລົງມາເບິດແລ້ວ. ຄືຊ່ວງນີ້ຍັງບໍ່ໄດ້ມີໃຜຢູ່ຕອນນີ້ເນາະ. ໄປຊະພີ່ນ້ອງເອີຍເນາະ ດຽວຊິມອບເງິນໃຫ້ບ່າວຊຽງກ່ອນ. ນີ້ແຫຼະພີ່ນ້ອງເອີຍ ແຍກໄວ້ແລ້ວ ເປັນເງິນສົມທົບເນາະ. ເປັນເງິນສົມທົບພີ່ນ້ອງເອີຍເນາະ. ໜຶ່ງ ສອງ ສາມ ສີ່ 4 ລ້ານ 4 ລ້ານ 2 ແສນເດີບ່າວຊຽງ. 4 ລ້ານ 2 ແສນພີ່ນ້ອງເອີຍເນາະ. ເງິນເປັນເງິນດອນກະ 200 ເນາະ. 200 ແນ່ເນາະ. ເນາະ 200 ບັດຂຶ້ນບັດລົງ ນະ ບັດຂຶ້ນບັດລົງ. ສ່ວນຫຼາຍເອົາວ່າຊັ້ນ ເອົາກໍມີແຕ່ໄລ່ອັນ ແຕ່ 2 ລ້ານກັບ 1 ແສນ ພີ່ນ້ອງເອີຍເນາະ. ແຕ່ວ່າບາງໝ່ອງມັນກໍອາດ ມັນບໍ່ຄືກັນຊີ້ນະ. ມັນກໍມື້ຂຶ້ນມື້ລົງເນາະ ເງິນກະ ພີ່ນ້ອງເອີຍ. ເອົາເລີຍບ່າວຊຽງເດີ ເງິນ ໂດຍ ເນາະ ຈຳນວນນີ້ກໍເປັນເງິນຂອງທາງແມ່ເພັດມະນີເນາະ. ຈຳນວນສົມທົບນຳບ່າວຊຽງ ພີ່ນ້ອງ ເນາະ. ໂດຍ ມີແຕ່ວ່າກະນຳບ່າວຊຽງນີ້ມີຢູ່ 6 ລ້ານ ແລ້ວກະລວມເປັນ 80 ແລ້ວເນາະ ເປັນ 10 ລ້ານແລ້ວພີ່ນ້ອງເອີຍ. ມີແຕ່ວ່າໄປເບິ່ງຕົວຈິງນຳກັນບາດນີ້ ເພາະວ່າຕອນນີ້ນີ້ຍັງບໍ່ກ້າເດັດໃບໄມ້ ບ່າວຊຽງບອກຕົງເລີຍ. ຍັງຕ້ອງເບິ່ງໄປຊະກ່ອນເນາະ. ເຮົາຕ້ອງເບິ່ງຕົວຈິງກ່ອນ ຖ້າຊິຕັດສິນໃຈວ່າສ້າງປຸກໄປແລ້ວບາດ ຄືບ່າວຊຽງເວົ້າຫັ້ນແຫຼະ ຕັ້ງເທື່ອແມ່ລາວເນາະ ແມ່ຍ່າເປັນດິນລາວເດ້ ຍັງບໍ່ແນ່ນອນ ຕ້ອງກະຄຸຍກັນໄປໄລຍະໜຶ່ງກ່ອນເນາະ ບ່າວຊຽງ. ແມ່ນ ຕ້ອງເບິ່ງກັນໄປກ່ອນຫັ້ນນະ ພີ່ນ້ອງເອີຍ. ແມ່ນແລ້ວ ເຮົາກໍຕ້ອງເບິ່ງເລີຍກ່ອນ ຄັນວ່າຊິປຸບປຸບປັບໆ ແລ້ວກະມັນ ຖ້າວ່າມັນ ມັນຊິມີບັນຫາມານຳຫຼັງເດ້. ແມ່ນ ມັນຊິມີບັນຫາຕາມມາ ແລະ ມີບັນຫາຕາມມາ ມັນກໍບໍ່ຄັກແມ່ນບໍ່ລະເນາະ. ບໍ່ຄັກບໍ່ ສຳລັບທາງຜູ້ເພິ່ນເຫັນ ຜູ້ເພິ່ນຊ່ອຍ ແລ້ວກໍຈັກແນວໃດແດ່ເນາະ. ໂດຍ ມັນບໍ່ງາມ. ມີແຕ່ຊິຂຶ້ນໄປເບິ່ງຕົວຈິງນຳກັນ ແລ້ວກໍຖາມເບິ່ງນຳກັນ ແລ້ວກໍປຶກສາເບິ່ງທາງທີມງານຫັ້ນແຫຼະ. ໂດຍ ວ່າເຫັນດີນຳບໍ່ ຖ້າວ່າຕັດບັນຫາເລີຍໆ ກໍມີແຕ່ລົມຊື້ທີ່ດິນໃຫ້ລາວ. ທີ່ແຖວນັ້ນນີ້ ທີ່ດິນ ແພງບໍ່ ບ່າວຊຽງ? ຖ້າແຕ່ເກົ່າກໍ ມັນກໍ ມັນເວົ້າຍາກເດ້ ຄືກັນນັ້ນແຫຼະ ມັນແລ້ວແຕ່ໝ່ອງໂຊນ ໝ່ອງອັນນີ້ ຂຶ້ນກັບສະຖານທີ່ພື້ນທີ່ເນາະ. ແມ່ນ ທຳເລເນາະ ວ່າຊິເປັນແນວໃດເນາະ. ຕິດທາງດີໆແດ່ກໍແພງ. ຂົາເຈົ້າກໍເວົ້າຕາມມັນຈຸດພື້ນທີ່ດິນຢູ່ເນາະ. ແມ່ນ. ເອົາ ຕາມພື້ນທີ່ ຕາມບ້ານຕາມຫ້ວຍຕາມຮ່ອງກໍເວົ້າໄປອີກແນວໜຶ່ງ. ໂດຍ ແລ້ວເຮົາຊິມາປັບອີກເດ້. ກໍຈະໄດ້ມາບຸກມາເບີກປັບໃໝ່ອີກເນາະ. ແມ່ນ ຕິດທາງຫຼວງນີ້ກໍ ໂອ້ ບໍ່ກ້າຮອດຖາມພຸ້ນແຫຼະ ໜັກຢູ່ນັ້ນນະ. ເອົາ ສາທຸເນາະ ຈັ່ງຊັ້ນແຫຼະ. ທາງບໍ່ແສງກໍພໍດີວ່າຊິໄດ້ຊ່ອຍກໍຊິວ່າຊິໄປເມືອງຊົນພຸ້ນແຫຼະມື້ນີ້ ແຕ່ວ່າຄັນວ່າມັນແລ້ວໄວກໍຊິໄປນັ້ນເລີຍ. ເອົາເລີຍເນາະ ໄປ ຊິເອົາລົດໄປນັ້ນກ່ອນ ເພາະວ່າເພິ່ນນັດຕອນເຊົ້າຈະເຂົ້າມາເລີຍວ່າຊັ້ນນະ. ຢ່າວ່າມັນດົນມັນຫຍັງອີກຊີ້ນະ ບໍ່ສຽງ. ໂດຍ ໂດຍ. ເພື່ອໄປແປງລົດແປງລາງອີກ ພີ່ນ້ອງເອີຍ. ເວລາ ພາດຈົນໄດ້ ຫຍັງວ່າ ເທື່ອໄປງານເນາະ. ສັງເກດເບິ່ງເລີຍແຫຼະ. ສັງເກດຂະໜາດວ່າພະຍາຍາມແບບວ່າສັງເກດວ່າເບຣກລົດ ມັນກໍບໍ່ໄດ້ເຕືອນເດ້ເນາະ ເບຣກລົດ ບໍ່ເຕືອນເດ້. ມັນບໍ່ເຕືອນ ເບຣກ ເພາະວ່າຄັນເກົ່າຂ້ອຍຕະກີ້ກໍແບບຊີ້ແລ້ວ ຈົນກິນໄປບັກລະລາຍວະ. ແລ້ວອອກມາເກຍນະສອງຂ້າງເລີຍ. ພໍດີມື້ໜຶ່ງຄັກແນ່ ບໍ່ໄດ້ເຮັດການເຮັດງານຫຍັງເລີຍ ນອນ. ໂອ້ຍ ຊະເນາະ. ນີ້ກໍຈັກຊິໄດ້ໃດແລ້ວ ຈັກຊິດົນ ແມ່ນ ຊິໄວແລ້ວ ເບິ່ງກ່ອນ ພີ່ນ້ອງເອີຍເນາະ. ເອົາຈັ່ງຊັ້ນແຫຼະ ບໍ່ສຽງເອີຍເນາະ. ເດີນທາງແລ້ວເນາະ. ໂດຍ ໂດຍ. ໂອ້ຍ ເອົາຊະເນາະ ກະນີ້ແຫຼະ ພີ່ນ້ອງເອີຍເນາະ ກະກ່ອນອື່ນເນາະ. ໂດຍ. ກ່ອນຈະລ່ຳຈະລາ ພີ່ນ້ອງເນາະ ຈັ່ງໃດກະຂອບມົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ເນາະ ທາງແມ່ເພັດ ມະນີ ມະນີເນາະ. ໂດຍ. ແລ້ວກະທາງສະພານບຸນເຮົານຳເນາະ ທາງເບົາແສນບ້ານເຮົານີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ທີ່ໄດ້ມອບບຸນສົ່ງຕໍ່ໃຫ້ທາງໝູ່ຊຽງນີ້ໄປດຳເນີນການເຂດຂອງທາງນ້ອງຫ້າງອີກເນາະ. ໂດຍ. ກະຈັ່ງໃດກໍຂໍໃຫ້ທາງແມ່ເພັດພ້ອມຄອບຄົວ ແລະ ທັງສະພານບຸນເຮົານຳເນາະ ຈົ່ງມີແຕ່ ໂດຍ ສຸຂະພາບຮ່າງກາຍແຂງແຮງເດີເນາະ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດ ແລະ ປອດໄພ ຂໍໃຫ້ບຸນຮັກສາ ເທວະດາຄຸ້ມຄອງ ວຽກງານການສ້າງທຸລະກິດຕ່າງໆ ກໍຂໍໃຫ້ປະສົບຄວາມສຳເລັດເນາະ ຄ້າຂາຍບາຫຍັງກໍມີແຕ່ເປັນເງິນເປັນຄຳ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດຕະຫຼອດປີ ແລະ ຕະຫຼອດໄປເດີເນາະ. ໂດຍ. ສາທຸເນາະ. ເນາະ. ເອົາ ໂດຍ ໂດຍ ຂອບໃຈຫຼາຍໆ ທາງບໍ່ສຽງເນາະ. ສົ່ງຕໍ່ ພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນບາດນີ້ເນາະ ກະຕອນນີ້ມີງົບແລ້ວ ດຽວທາງບໍ່ສຽງຊິໄປແຈ້ງໃນຊ່ອງອີກເທື່ອໜຶ່ງ. ໂດຍ. ແຈ້ງພີ່ນ້ອງນຳກັນ ແລ້ວກະມື້ອື່ນກະຊິໄດ້ເດີນທາງ. ອໍ ເດີນທາງມື້ອື່ນເນາະ ບໍ່ສຽງ. ເດີນທາງມື້ອື່ນ ແລ້ວເບິ່ງຕົວຈິງນຳກັນ ກະລຸຍແລ້ວພີ່ນ້ອງ ພ້ອມລຸຍນຳກັນບາດນີ້ ບໍ່ວ່າບໍ່ຖິ້ມກັນໄດ້. ເພາະວ່າພີ່ນ້ອງວ່າພ້ອມໃຫ້ລຸຍ ບໍ່ໃຊ່ກະຊິພ້ອມລຸຍ ວ່າພ້ອມໃຫ້ຖາມກະພ້ອມລຸຍຄືກັນ ແຕ່ວ່າພີ່ນ້ອງຢ່າປະກັນໄດ້. ພີ່ນ້ອງປະກໍໄປຕໍ່ບໍ່ໄດ້ເນາະ. ປະກໍໄປຕໍ່ບໍ່ໄດ້ໄດ໋. ວ່າຕ້ອງເບິ່ງກັນໄດ໋ ໂຕນີ້ນີ້. ໂດຍ. ເວົ້າຕົງໆໂລດ ໂຕນີ້ນະ ເຮົາຕ້ອງຈັບມືກັນໄດ໋. ອັນນັ້ນຍັງວ່າກັນ ໂດຍ ໄປເບິ່ງຕົວຈິງນຳກັນເນາະ. ໂດຍ. ເນື້ອຫາເປັນມາຈັ່ງໃດ ເຮົາສາມາດຄອມເມັນຕິເຕືອນກັນໄດ້ພີ່ນ້ອງເນາະ ໂດຍ ວ່າມັນເປັນຈັ່ງຊັ້ນຈັ່ງຊີ້ ແນະນຳກັນໄດ້ເນາະ ບໍ່ສຽງ. ແມ່ນ ກະບໍ່ເຄ ຫຼືວ່າຈັ່ງໃດ ເຮົາກະເບິ່ງນຳກັນຫັ້ນແຫຼະເນາະ. ໂດຍ. ມັນເປັນເລີ່ມຕົ້ນເດ້ ບາງເທື່ອບັດວ່າປັກມາ ເລີ່ມຕົ້ນນີ້ວ່າໂອເຄຢູ່ ປັກມາບັດກະເຖິງໄປແລ້ວບັດມາຈັ່ງຊັ້ນຈັ່ງຊີ້ ມັນກໍບໍ່ຄັກປານໃດເດ້ເນາະ. ເພາະສະນັ້ນເຮົາເບິ່ງນຳເນີນແຕ່ຕອນນີ້ແຫຼະເນາະ. ເບິ່ງໄປນຳກັນເນາະ ເລື້ອຍໆ ໂດຍ ແຫຼະພີ່ນ້ອງເອີຍ. ເອົາ ມີແຕ່ຈັ່ງຊັ້ນເດີ ບໍ່ສຽງເດີ. ທາງເລີຍເນາະ. ໂດຍ ໂດຍ ພີ່ນ້ອງເອີຍ ຂອບຄຸນຂອບໃຈຫຼາຍໆ ເນາະ ຂອບຄຸນຂອບໃຈຫຼາຍໆເດີ ໂດຍ ພີ່ນ້ອງເນາະ ຢູ່ດີມີແຮງເບິດ ໂດຍ ສູ່ຜູ້ສູ່ຄົນ ພີ່ນ້ອງ FC ເຮົາເນາະ. ໂດຍ ສະບາຍດີເນາະ. ໂດຍ ໂດຍ ມາໃໝ່ກ່ອນ ວ່າກ່ອນ ຕອນນີ້ຄືເກົ່າແລ້ວວ່າ. ເອົາ ໂອເຄ ພີ່ນ້ອງເອີຍເນາະ ຖືວ່າໄດ້ມອບເງິນສົມທົບໃຫ້ທາງບໍ່ສຽງເປັນທີ່ຮຽບຮ້ອຍແລ້ວເນາະ ຫຼືວ່ານ້ອງຫ້າງຫັ້ນແຫຼະ ພີ່ນ້ອງເອີຍ ເປັນເຂດນ້ອງຫ້າງເນາະ. ມອບສົ່ງຕໍ່ເນາະ ສົ່ງບຸນຕໍ່ ພີ່ນ້ອງເອີຍ. ເປັນເງິນຂອງທາງແມ່ເພັດມະນີເດີເນາະ. ຈັ່ງໃດກໍທາງບໍ່ແສນກໍຂໍຂອບບຸນຂອບຄຸນທາງແມ່ເພິ່ນເພີ່ມເຕີມອີກເທື່ອໜຶ່ງເນາະ ທີ່ຝາກເງິນມາໃຫ້ທາງບໍ່ແສນ ສົ່ງຕໍ່ໃຫ້ທາງບໍ່ສຽງເນາະ ໄປຊື້ເຄື່ອງຊື້ຂອງມາໃຫ້ທາງເຂດໜອງຮາກເນາະ ພີ່ນ້ອງເອີຍ. ກໍຂໍໃຫ້ທາງແມ່ຢູ່ດີມີແຮງເດີ ສຸຂະພາບຮ່າງກາຍແຂງແຮງເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຫວັງດັ່ງປາດຖະໜາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ລຳລາໄປກ່ອນແລ້ວເນາະ ພົບພໍ້ກັນໃໝ່ ຜິດພາດຈັ່ງໃດກໍຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເດີ. ຢູ່ດີມີແຮງເບິດທຸກທ່ານທຸກຄົນເນາະ. ສຳລັບມື້ນີ້ລຳລາໄປກ່ອນແລ້ວ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ.